Hello everybody. Today I would like to talk about the result of hard work. ສະບາຍດີທຸກທ່ານ. ມື້ນີ້ອາດຕະມາຢາກຈະເວົ້າເຖິງຜົນລັບຂອງການທຳງານໜັກ. ຄວາມຂະຫຍັນໝັ່ນພຽນເປັນຮາກຖານຂອງຄວາມສຳເລັດທຸກຢ່າງໃນຊີວິດ. ບໍ່ມີສິ່ງໃດທີ່ມີຄ່າໄດ້ມາງ່າຍໆ. ທຸກຄວາມສຳເລັດລ້ວນຕ້ອງອາໄສຄວາມພະຍາຍາມ, ຄວາມອົດທົນ ແລະ ຄວາມທຸ່ມເທ. ເມື່ອທ່ານທຳງານໜັກ, ເຖິງແມ່ນວ່າຄວາມຄືບໜ້າຈະຊ້າ, ແຕ່ທ່ານກໍກຳລັງເຂົ້າໃກ້ເປົ້າໝາຍຂອງທ່ານຫຼາຍຂຶ້ນເລື້ອຍໆ. ກ້າວນ້ອຍໆທຸກວັນຈະນຳໄປສູ່ຜົນລັບທີ່ຍິ່ງໃຫຍ່ໃນທີ່ສຸດ. ຄວາມສຳເລັດບໍ່ໄດ້ຢູ່ທີ່ຄວາມໄວ, ແຕ່ຢູ່ທີ່ຄວາມສະໝ່ຳສະເໝີ. ຫຼາຍຄົນຍອມແພ້ໄວເກີນໄປ ເພາະບໍ່ເຫັນຜົນລັບໃນທັນທີ. ແຕ່ຄວາມຈິງແລ້ວ, ຜົນລັບມັກມາຈາກການລົງມືທຳ, ບໍ່ແມ່ນມາກ່ອນໜ້ານັ້ນ, ແມ່ນບໍ່? ສິ່ງທີ່ທ່ານທຳໃນວັນນີ້ຈະສະແດງຜົນລັບໃນອະນາຄົດ. ການທຳງານໜັກຍັງຊ່ວຍສ້າງຄວາມໝັ້ນໃຈ ແລະ ຄວາມແຂງແກ່ງ, ສອນໃຫ້ມີລະບຽບວິໄນ ແລະ ຊ່ວຍໃຫ້ທ່ານເຊື່ອໝັ້ນໃນຕົວເອງຫຼາຍຂຶ້ນ. ຍິ່ງທ່ານພະຍາຍາມຫຼາຍເທົ່າໃດ, ທ່ານກໍຈະຍິ່ງເຕີບໂຕຫຼາຍຂຶ້ນເທົ່ານັ້ນ. ດັ່ງນັ້ນ, ຢ່າຢ້ານງານໜັກ, ຈົ່ງທຳຕໍ່ໄປ, ເຖິງແມ່ນວ່າມັນຈະຍາກກໍຕາມ. ຄວາມພະຍາຍາມຂອງທ່ານຈະບໍ່ສູນເປົ່າ. ຄວາມຂະຫຍັນໝັ່ນພຽນນຳມາເຊິ່ງຜົນລັບສະເໝີ. ຈົ່ງມຸ່ງໝັ້ນຕໍ່ໄປ. ຂອບໃຈທີ່ຮັບຟັງ. ຂໍໃຫ້ວັນນີ້ຈົ່ງເປັນວັນທີ່ດີ ແລະ ພໍ້ກັນໃນໂອກາດຕໍ່ໄປ. Thank you for listening. Have a nice day and see you next time.